ສະບາຍດີພໍ່ແມ່ພີ່ນ້ອງ ກັບມາ EP 2 ມື້ນີ້ ແກງໜໍ່ໄມ້ເຮົາສຸກເປັນທີ່ລຽບຮ້ອຍ. ແມ່ນເຫັນກູລູ ແກງກິນຢູ່ໄຮ່ຢູ່ນາ. ເອົາລົງໄປຢູ່ນັ້ນນະ ຂຶ້ນມາເລີຍ. ຖ່າຍເອົາແຕ່ງນັ້ນນະ. ບັນຍາກາດລົມເຢັນໆ ຢູ່ໄຮ່ຢູ່ນາ. ໃສ່ຜັກຂະແຍງອ່ອນໆ ລ້າງແລ້ວບໍ່ຜັກຂະແຍງນະ? ລ້າງແລ້ວ. ອໍ ໂຕ ລ້າງມາແຕ່ເຫິງ. ຂຸ້ນໆ ເນາະ ແກງໜຽວໆ ໜໍ່ໄມ້ມັນຈັ່ງແຊບ. ຂາດຜັກຄະ ມີຜັກຄະໃສ່ຢູ່ບໍ່? ໂອ້ ຜັກຄະຢູ່ເຮືອນຜູ້ແປະ. ເອີ ໂອ້ຍ ໄກໂພດ ມາກໍໝົດພໍດີເລີຍແຫຼະ. ຊິມ ເອົາເຜັດມາ ອາລິ ໃຊ່ແມ່ເຈົ້າບໍ່ມາ ແກງໜໍ່ໄມ້. ເຈັບນະ. ຍອດ ແຊບ. ຊິອົດບໍ່ໄດ້ ຊິໄດ້ກິນແກງໜໍ່ໄມ້. ແຊບແລ້ວ ເພີ່ມປາແດກນິດໜ້ອຍກໍໄດ້. ວ້າວ Amazing. ມາກິນ ກິນ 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 ກິນ. ດຽວ ມາເດີ ກິນແລ້ວບໍ່? ຖ້າ ລອງເບິ່ງເອົາລູກ. ອາບຽວຊິມາກິນຢູ່ບໍ່? ຍົກໄປລູກ ແມ່ຊິປ້ອນ. ມາລະມາ ມາ ພໍ່ສົງການກິນເຂົ້າ. ມາ ມາ. ແຊບ. ໂອ້ຍ ກໍບໍ່ເຖິງ ອັນນີ້ ລວກ. ລາລີບໍ່ກິນເນາະ. ລາລີ ມາໄວ້ລູກ. ມາລະມາ. ມາ ຍັງ ແມ່ເຈົ້າກໍມາແລ້ວຫັ້ນ. ບໍ່ຢາກບໍ່? ແກງໜໍ່ໄມ້ບໍ່ແຊບບໍ່? ເອີ ປ້ອນບັດນີ້ ປ້ອນ. ໃຫ້ແຕ່ເດັກນ້ອຍຫົວກະໂປກອັນນີ້ ເອົ້າ. ເອົາແລ້ວ ຜັກເຮົາໄດ້ຢູ່ ຜັກ. ຜັກຢູ່ທາງພີ້ເດີ ຜັກຢູ່ທາງຫຼັງ. ໂອ້ ແຊບ ແຊບ ແກງໜໍ່ໄມ້. ເອີຍ ຍອດ ເອົາແມ່ໂທລະສັບນະ. ເອົາຜັກນີ້ ຜັກ. ມັນປົງ ມັນຫວານໆ ເວີຍ. ຫຍັບເອົາພໍ່ແດ່. ມາກັນ ກັນ ຫຍັບມາພີ້ ມາຫາລຸງພີ້. ມາ. ງອກແດ່ກໍບໍ່ໄດ້ບໍ່ ບໍ່ແຊບກໍໄດ້. ມາແມ່ ມາເດີ ມາເດີ ກິນແກງໜໍ່ໄມ້ເດີ. ຢູ່ບ້ານນອກ ເອີ້ນກັນຈັ່ງຊີ້ລະ ເອີ້ນກັນກິນເຂົ້າ. ເຂົາກໍບອກວ່າຈະດຳນາພາກນະບໍ່ ບໍ່ເຫັນ ບໍ່ກິນເນາະ. ແຊບບໍ່ປອງ? ນະ. ຫຍັບເອົາພໍ່ນີ້ລະ ຫຍັບອອກແນ່ ແລ້ວກໍດຶງໄປພຸ້ນ. ໂອ້ຍ ປາທູໂຕບັກໃຫຍ່ໜຶ່ງ. ແຊບມາກ. ດຳໆ ມາລະມາ ບໍ່ກິນບໍ່? ແກງໜໍ່ໄມ້ມັນດຳບໍ່? ບໍ່ແຊບເນາະ. ແຊບເລີຍ ພໍດີເລີຍ. ມາ ມາ ເຮີລີ ໂອ້ຍ ມັນຖາມແມ່ມັນ. ໂອ້ ຖາມແມ່ບໍ່? ເອີ ຖາມດອກ ເອີ້ນກໍບໍ່ເປັນ. ຈົ່ງໃຫ້ເບຍຢູ່ບໍ່? ຍັງຢູ່ໃນໝໍ້. ມາເດີ ມາເດີ ແກງໜໍ່ໄມ້ຊິໝົດແລ້ວເດີ. ກະເພາະກະຈາຍມື້ນີ້ ອົດບໍ່ໄດ້ກິນແລ້ວແຕ່ງ. ເລີ່ມເຄັມແລ້ວນະພວກນະ. ມາ ມາ ມາ. ມາເດີ ບຽວ. ເອົາປານະລູກ ແຊລມອນ. ເອີ ມາຄູ່ມື້ກະເຫົ່າຄູ່ມື້ ໝາກະໄດ້. ມາສອງຄືນນີ້. ມາ ເດີ. ມາ ມາ ຖອຍ ຖອຍ ຖອຍ. ນັ່ງອັນນີ້ບຽວ ຖອຍ ຍັບລົດອັນ. ຖອຍ ຖອຍ ຖອຍ. ເຮົາພໍຈອກສະພຽງ. ໂອເຄ ຖອຍ ໂອເຄ ຖອຍ. ເຂົາກໍໜີ. ມາອີກ ມາແລ້ວ ມາອີກ. ເອົາຊະ ຂາຍເຕັມໂຄກເລີຍ ໂຄກຕົວໜຶ່ງ. ເອີ ເອີ ກິນມາໄດ້ຢາກແຮງ ພາກັນກິນເຂົ້າແລ້ວສອງມື້. ເຂົ້າອື່ນກໍຢາກ ບໍ່ເຜັດ. ເພລີວ່າບໍ່ຢາກ ມັນດຳ ແກງໜໍ່ໄມ້ ບໍ່ເພລີ. ຜັກບຸ້ງກະອັນນັ້ນ ເຄືອແມວ ເບະ ໂອ້ຍ ມັນໄດ້ຕາໝົດແມ່ນໂຈກເລີຍເດ້ນີ້ ເນາະ ເນາະ ແມ່ນໂຈກ. ເຫັນເຮແລ້ວໃຫ້ເຈົ້າ ເມື່ອເພິ່ນຢາກໃຫ້ເຈົ້າ. ຢ້ານເຜັດບໍ່? ຢ້ານເຜັດ ມານະແມ່. ບ້ານເຮົາມີເລື່ອງສະໜຸກທຸກວັນຈິງໆ. ນອນໄດ້ແລ້ວນະລູກ ໄປທາງໃດກໍຈະຂຸດ ຝັນດີຈ້ະໜູແດງ. ໂອ້ຍ ຄົນໄປບໍ່ຫຼາຍໜຶ່ງມື້ນີ້ ບໍ່ ໄປບໍ່ຫຼາຍພຽງກະ ຄຸນຍາຍ ເຮັດໃຫ້ຫາຫ້ວຍເຮົານີ້ ເຕັງເລາະຂຶ້ນໄປ. ເຫັນມີແຕ່ສັບດິນ ເຈົ້າ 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 ບໍ່ຊິເລາະຂຶ້ນໄປທາງໃດ ໄປມັນ ໄປ ອະ ເບວເວົ້າເຖິງ ເລາະໄປມັນອີກຊິແຕ່ງນຳມັນ ເລາະໄປແຕ່ເຊົ້າພຸ້ນເດ້ ແຕ່ງນົວໆ 8 ໂມງ. ເອົາຂາດເດີ. ເອົາຮັກໄວ້. ນີ້ນະ ເຂົ້ານຳພໍ່ນະ ນີ້ເຂົ້າ. ໝົດເດີ ໝົດເດີ ການເຂົ້ານະ. ພໍແລ້ວ ເອົານຳພໍ່ຫັ້ນແຫຼະລູກ. ນີ້ ບໍ່ ຍັງກະເພື່ອນ. ສ່ຳກັນ ເປັນຜູ້ເຖົ້າ ນີ້ເຮົາກິນບໍ່ໄດ້. ເອົາ ແມ່ ເອົາແນ່ ໃຫ້ພໍ່ມັນ ໃຫ້ພໍ່ ຕັກມາອີກແນ່. ພໍ່ຢູ່ບ້ານບໍ່? ພໍ່ໄປເກົາຫຼີ ໄປເກົາຫຼີ. ອີ່ຫຼີຊິບໍ່? ມາທາງຫຼັງແມ່. ໂອ້ ໄປເກົາຫຼີກໍໄດ້ເງິນແລ້ວເນາະ. ເອົາເລີຍ. ພໍແລ້ວ. ເຮັດບົດໜຽວອີ່ຫຼີ. ເຫັດບົດອີ່ຫຍັງ? ກິນຜັກບໍ່? ຍັງ ມັນຢູ່ໃກ້ໆນີ້ຫວາ? ແມ່ນ ເມື່ອ ມັນຫາຢູ່ໃສບໍ່ໄປເລີຍ ຢູ່ຫັ້ນນະ ຢູ່ຫັ້ນຕະຫຼອດ. ດຽວໄປນັ່ງກິນຫຍັງ ເຕັງກິນຫຍັງຢູ່ທີ່ ບໍ່ບອກເລີຍ. ນີ້ເດ້ ຫັ້ນນະ ຊິມື ນີ້ເດ້ ເດ້ ເດ້ ຫັ້ນນະ ຢູ່ໃສ ເດ້ ອ້າວ ເຂົາເປັດລະ ລະ ລະ ມັນຊິບອກ ມາຕັ້ງໄກ ມຶງຮັບຜິດຊອບ ມຶງເຈຍກູມາເດີ ບໍ່ແຫຼະ ຊິບອກຈັ່ງໃດ ມາຕັ້ງໄກນະ ເຂົາປິດຮ້ານ ບໍ່ ເມືອເອງ ເຈຍກູເມືອ ເຈຍກູເມືອ ມຶງເຈຍກູເມືອ ແມ່ນບໍ່ ນັ່ງລົງ ໄປ ເຈັບມົດລູກ ເຈັບ ອອກລູກ ນ້ຳໜອງພັນບໍ່ມີເລີຍເນາະ ບົກ ເຂົາບໍ່ໄດ້ປານເລີຍເນາະ. ເຮັດມາກິນນະ ສົດກິນຕອນມັນກໍດູ ບານເຕັມຖ້ວຍ ສົດນະ ເທົ່າໃດ? ເຊັດແລ້ວໄໝ? ສອງ ມາ ເຊັດ